ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກໍມີຫົວຂໍ້ໜຶ່ງທີ່ທິບສົນໃຈ ແລ້ວກໍເລີຍຢາກມາແລກປ່ຽນຄວາມຄິດເຫັນກ່ຽວກັບຫົວຂໍ້ດັ່ງກ່າວນີ້ວ່າ FC ຄິດເຫັນກັນຈັ່ງໃດຫາພີ່ນ້ອງ. ແຕ່ວ່າກ່ອນທີ່ຈະໄປລົງເລິກລາຍລະອຽດ ທິບກໍຢາກຖາມ FC ວ່າມີ FC ທ່ານໃດແດ່ທີ່ວ່າແຕ່ງງານແລ້ວ ແຕ່ວ່າບໍ່ມີລູກ ຫຼືວ່າວາງແຜນທີ່ຈະບໍ່ເອົາລູກແດ່ພີ່ນ້ອງ? ຄືໃນຍຸກສັງຄົມປັດຈຸບັນນີ້ເນາະ ທິບກະໄດ້ຕິດຕາມຂ່າວສານຫຼາຍໆ ທີ່ວ່າອັດຕາການເກີດໜ້ອຍກວ່າອັດຕາຜູ້ສູງອາຍຸ ຫຼືວ່າໜ້ອຍກວ່າອັດຕາການຕາຍອີກໃນແຕ່ລະມື້ເນາະພີ່ນ້ອງ. ເຊິ່ງຫຼາຍຄົນກະຮູ້ວ່າຍຸກດຽວນີ້ແມ່ນເສດຖະກິດບໍ່ດີຄືແຕ່ກ່ອນ ຫຼືວ່າການໃຊ້ຊີວິດ ໂດຍສະເພາະກະຄືຊີວິດຄອບຄົວກະມີຄວາມທີ່ຈະຍາກ ຫຼືວ່າຫຍຸ້ງຍາກຂຶ້ນກວ່າແຕ່ກ່ອນເນາະ ຂຶ້ນກວ່າແຕ່ກ່ອນຫຼາຍ. ເຊິ່ງທິບກໍໄດ້ຕິດຕາມດາລາຫຼາຍໆຄູ່ທີ່ວ່າເພິ່ນກະແຕ່ງງານ ແຕ່ວ່າກະບໍ່ມີລູກ ຢ່າງເຊັ່ນ ພີ່ນຸ່ນຫຍັງກໍ ພີ່ນຸ່ນ ຊື່ພີ່ນຸ່ນຫຍັງກໍ ນາມສະກຸນບໍ່ຈື່ແລ້ວພີ່ນ້ອງ ດາລາທີ່ ພີ່ນຸ່ນເນາະ ແລ້ວກະມີ ພີ່ອ້ຳ ອະທິສາ ແຕ່ວ່າເພິ່ນເລີກກັນໄປແລ້ວເນາະ ແຕ່ວ່າຊ່ວງທີ່ເພິ່ນຢູ່ນຳກັນເພິ່ນກະບໍ່ມີລູກ ແລ້ວກະມີຄົນນີ້ທີ່ບໍ່ຈື່ຊື່ ເພິ່ນກະບໍ່ມີລູກ ແລ້ວກະນີ້ ຄູ່ທີ່ຕິດຕາມເປັນປະຈຳ ພີ່ເອມมี่ກັບພີ່ຊີ ແລ້ວກະນີ້ ພີ່ນຸ່ນນີ້ບໍ່ມີລູກ ແລ້ວກະອີກຫຼາຍໆຄົນເນາະ ທີ່ວ່າທິບໄດ້ຕິດຕາມກະສ່ວນຫຼາຍບໍ່ມີລູກ ແຕ່ເທົ່າທີ່ທິບໄດ້ຟັງ ຍັງມີອີກຄູ່ໜຶ່ງກໍຄືຄູ່ພີ່ປັອກເນາະ ດາລາລຸ້ນໃຫຍ່ກໍບໍ່ມີລູກຄືກັນ. ໃນຄລິບພີ່ປັອກເຄີຍເວົ້າໄວ້ວ່າ ເພິ່ນນະບໍ່ຢາກມີລູກ ເພາະວ່າເພິ່ນນະບໍ່ຕ້ອງການທີ່ຈະມີລູກເພື່ອໃຫ້ລູກຫາມາລ້ຽງດູໃນຕອນແກ່ ຄືເພິ່ນບໍ່ມີລູກ ແຕ່ວ່າເພິ່ນກໍວາງແຜນຊີວິດກະສຽນຢູ່ແລ້ວ ຄືທີ່ໄດ້ເບິ່ງຄລິບສຳພາດຂອງພີ່ຊີກັບພີ່ເອມมี่ເນາະ ສ່ວນຫຼາຍທິບກໍຕິດຕາມຄູ່ນີ້ ເພາະວ່າເປັນຄູ່ທີ່ຕະຫຼົກ ເຊິ່ງເພິ່ນບອກວ່າເພິ່ນນະບໍ່ຕ້ອງການມີລູກ ແຕ່ວ່າຢາກໃຊ້ຊີວິດຄອບຄົວ ແລ້ວກະຈົນກວ່າທີ່ຈະດູແລກັນບໍ່ໄຫວແລ້ວ ເພິ່ນກະຊິວາງແຜນໄປຢູ່ບ້ານພັກຄົນຊະລາ. ນີ້ແຫຼະພີ່ນ້ອງ ຄືຫົວຂໍ້ທີ່ທິບຢາກເວົ້າເຖິງໃນມື້ນີ້ ກໍຄືການດູແລຜູ້ສູງອາຍຸ. ເຊິ່ງເປັນຫົວຂໍ້ທີ່ທິບຕັ້ງຄຳຖາມມານານແລ້ວວ່າ ຄືສົມມຸດວ່າ ຄົນລາວທີ່ຢູ່ລາວນັ້ນຕ້ອງມີລູກ ບໍ່ຄືແບບຄົນທີ່ຢູ່ຕ່າງປະເທດນະ ຈະມີສູນລ້ຽງດູຄົນຊະລາ ຫຼືວ່າຜູ້ສູງອາຍຸ ແມ່ນບໍ່ພີ່ນ້ອງ? ອັນນີ້ກໍເລີຍເປັນຫົວຂໍ້ທີ່ທິບຢາກມາແລກປ່ຽນຄວາມຄິດເຫັນກັບພີ່ນ້ອງໃນມື້ນີ້. ພໍດີວ່າທິບຫັ້ນໄດ້ເລື່ອນໄປເຫັນໂພສໜຶ່ງເນາະ ຢູ່ໃນແອັບສີຟ້ານະພີ່ນ້ອງ ເນຍ ຄິດອອກ kitaok.com ເນາະ ເປັນສື່ຂ່າວທີ່ວ່າໂດ່ງດັງທາງຝັ່ງລາວ ແລ້ວເພິ່ນກໍມັກໂພສນັ້ນໂພສນີ້ ແລ້ວທິບກໍໄປເຫັນຫົວຂໍ້ນີ້ທີ່ທິບໜ້າສົນໃຈ ກໍຄືວ່າເພິ່ນໄດ້ເວົ້າວ່າ ເຮືອນພັກຄົນເຖົ້າແກ່ຊະລາຢູ່ລາວເຮົາກໍມີບໍ່ ຫຼືຜິດກົດໝາຍ ຜິດລະບຽບບໍ່ ຫາກຈະກໍ່ຕັ້ງຂຶ້ນມາເປັນທຸລະກິດ. ນີ້ພີ່ນ້ອງ ທິບເຫັນຫົວຂໍ້ນີ້ ທິບກໍເລີຍວ່າມີຄວາມສົນໃຈ ແລ້ວກໍຢາກເອົາມາເວົ້າໃນຄລິບນີ້ນະພີ່ນ້ອງ. ຄືທິບເຫັນແບບວ່າ ບໍ່ຮູ້ວ່າມັນມີທຸກປະເທດບໍ່ ສຳລັບສູນລ້ຽງດູຄົນຊະລາ ຫຼືວ່າສູນຜູ້ສູງອາຍຸຫັ້ນນະພີ່ນ້ອງ. ຄືຢູ່ຕ່າງປະເທດ ອັນທິບເຫັນແຕ່ວ່າໃນໄວທຳງານບໍ່ ຫຼືວ່າໄວໃຊ້ຊີວິດ ເຂົາເຈົ້າຈະໃຊ້ຊີວິດຢ່າງເຕັມທີ່ ພໍເຖົ້າມາ ຫຼືວ່າແກ່ໂຕມາ ບໍ່ມີຄອບຄົວ ເຂົາເຈົ້າກໍຊິໄປຢູ່ບ້ານພັກຄົນຊະລາເນາະ ຫຼືວ່າຢູ່ໄທນີ້ກໍຄືກັນເນາະພີ່ນ້ອງ ຢູ່ໄທກໍຈະມີບ້ານພັກຄົນຊະລາ. ເທົ່າທີ່ທິບໄດ້ຍິນມານີ້ກໍຄືເວລາທີ່ຈະໄປຢູ່ບ້ານພັກຄົນຊະລາກໍບໍ່ແມ່ນແບບຢາກໄປກໍໄປໄດ້ເນາະ ຄືວ່າຕ້ອງໄດ້ຈ່າຍເງິນບໍ່ພີ່ນ້ອງ ຄືເຮົາຕ້ອງວາງແຜນກະສຽນ ແລ້ວເຮົາກໍຕ້ອງຕຽມເງິນໄວ້ວ່າເຮົາຊິຢູ່ຈັກປີ ແລ້ວມັນຊິມີຄ່າໃຊ້ຈ່າຍເທົ່າໃດ ເຮົາກໍຕ້ອງໄດ້ຕຽມໄວ້ລ່ວງໜ້າແມ່ນບໍ່ ຕ້ອງວາງແຜນກະສຽນລ່ວງໜ້າເພື່ອທີ່ຈະໄປຢູ່ໃນບັ້ນປາຍຊີວິດ. ທິບໄດ້ຍິນມາຈັ່ງຊີ້ນະພີ່ນ້ອງ ແຕ່ວ່າທິບກໍສຶກສາມາດົນແລ້ວແຫຼະເລື່ອງນີ້ ແຕ່ກໍບໍ່ໄດ້ຮູ້ລາຍລະອຽດ ຖ້າພີ່ນ້ອງທ່ານໃດແບບວ່າຮູ້ກໍສາມາດມາແລກປ່ຽນກັນໄດ້. ຄືເທົ່າທີ່ຮູ້ມາເນາະ ຢູ່ທາງຝັ່ງໄທນະພີ່ນ້ອງ ເວລາທີ່ມີຄົນພິການກໍຈະມີເບ້ຍຄົນພິການແມ່ນບໍ່ ມີເງິນເດືອນຄົນພິການ ຫຼືວ່າຖ້າແບບສູງອາຍຸມາ ຫຼືວ່າແກ່ໂຕມາ ກໍຈະມີເງິນຜູ້ສູງອາຍຸ. ແຕ່ກ່ອນໄດ້ຍິນວ່າໄດ້ເດືອນເທົ່າໃດ 700 800 ບໍ່ພີ່ນ້ອງ ແຕ່ວ່າປັດຈຸບັນນີ້ຄືວ່າໄດ້ຍິນມາແວ່ວໆວ່າຊິໄດ້ 3000 ແຕ່ວ່າທິບກໍໄດ້ຍິນຂ່າວດົນແລ້ວ ບໍ່ຮູ້ວ່າໄດ້ 3000 ໄດ້ບໍ່ເນາະ. ອັນນີ້ເປັນ ຂໍ້ມູນທີ່ເຄີຍໄດ້ສຶກສາມາທາງຝັ່ງໄທນະພີ່ນ້ອງ. ແຕ່ວ່າກົງກັນຂ້າມກັບຢູ່ລາວນີ້ກໍຈະບໍ່ມີເນາະ ເທົ່າທີ່ທິບຮູ້ມາເດີພີ່ນ້ອງ ຈະບໍ່ມີເບ້ຍຄົນພິການ ແລ້ວກະຄືເວລາແບບເຖົ້າມານີ້ກໍຈະບໍ່ມີເງິນຜູ້ສູງອາຍຸ ຫຼືວ່າເງິນຄົນເຖົ້າຈັ່ງຊີ້ ຈະບໍ່ມີເນາະ. ເຫັນຢູ່ຝັ່ງໄທຈະມີສະຫວັດດີການສັງຄົມຕ່າງໆ ຢູ່ລາວຫັ້ນມີຢູ່ ອັນນີ້ຫັ້ນນະ ຄືຖ້າເປັນປະຊາຊົນທົ່ວໄປເນາະ ຖ້າບໍ່ໄດ້ເຮັດວຽກກະສາມາດຊື້ໄດ້ ອັນນີ້ມີຢູ່. ແຕ່ວ່າໂຕຫົວຂໍ້ທີ່ສຳຄັນກໍຄືໂຕນີ້ແຫຼະພີ່ນ້ອງ ໂຕບ້ານພັກຄົນຊະລານີ້ນະ. ເອົາ ຄືວ່າທິບນະເຄີຍຄິດມາຢູ່ໄດ໋ວ່າ ສົມມຸດວ່າທິບແບບວ່າເຖົ້າມາແລ້ວບໍ່ມີລູກ ຖ້າສົມມຸດວ່າຢູ່ລາວມັນຊິເປັນຈັ່ງໃດນະ. ເພາະວ່າແມ່ທິບນະເວົ້າຢູ່ຕະຫຼອດວ່າ ທິບນະຕ້ອງແຕ່ງງານ ຕ້ອງມີຄອບຄົວ. ຕອນທີ່ມາຢູ່ບ້ານໃໝ່ໆ ແມ່ຈົ່ມຕະຫຼອດເລີຍພີ່ນ້ອງ ຈົ່ມທຸກມື້ເລີຍວ່າຢາກໃຫ້ທິບນະແຕ່ງງານມີຄອບຄົວ ບໍ່ຕ້ອງເລືອກຫຼາຍ ເບິ່ງຜູ້ໃດແບບວ່າພໍຄືໆ ດຸໝັ່ນຂະຫຍັນ ແລ້ວກະເອົາໂລດ ບໍ່ຕ້ອງເລືອກແບບມີເງິນໂນ່ນນີ້ນັ້ນອີ່ຫຍັງ ບໍ່ຕ້ອງເລືອກຖານະອີ່ຫຍັງຕ່າງໆຫັ້ນນະ. ຄືແບບເບິ່ງໂອເຄ ຖ້າເປັນຄົນດຸໝັ່ນຂະຫຍັນ ແລ້ວກະເປັນຄົນດີ ແລ້ວກະແຕ່ງງານມີຄອບຄົວ ຕ້ອງມີລູກ. ແມ່ທິບບອກວ່າ ອ້າຍກະມີຄອບຄົວແລ້ວ ມີລູກແລ້ວ ມີເຮືອນຢູ່ແລ້ວ ນ້ອງສາວກະມີຄອບຄົວແລ້ວ ມີລູກແລ້ວ ນ້ອງຊາຍກະມີຄອບຄົວແລ້ວ ມີລູກແລ້ວ. ແມ່ນະບໍ່ໄດ້ຫ່ວງໃຜ ຫ່ວງແຕ່ທິບຄົນດຽວເນາະ ເພິ່ນວ່າຈັ່ງຊັ້ນ. ແລ້ວຕອນນັ້ນທິບກະແບບອາຍຸກະເລີ່ມຫຼາຍເນາະ ແຕ່ຍັງບໍ່ຮອດເລກ 3 ໄດ໋ຕອນນັ້ນ. ແຕ່ແບບຄືຄວາມໝາຍວ່າຢູ່ບ້ານເຮົານະ ຖ້າແບບວ່າອາຍຸຮອດ 26 ປີຂຶ້ນໄປແລ້ວ ຈະຖືວ່າຂຶ້ນຄານແລ້ວເດ້ພີ່ນ້ອງ. ເພາະວ່າຢູ່ບ້ານທິບນີ້ ຄືຖ້າແຕ່ກ່ອນເລີຍ ແຕ່ງງານບໍ່ຮອດ 20 ປີຫັ້ນນະພີ່ນ້ອງ. ແຕ່ວ່າຊ່ວງທິບມານີ້ກະມີ 20 ປາຍປີ ເຂົາເຈົ້າກະແຕ່ງ ແຕ່ວ່າ 20 ປີຕົ້ນໆເນາະ ກະເລີ່ມແຕ່ງແລ້ວ. ບໍ່ຄືທິບຢູ່ມາຈົນຮອດ 26 27 ປີ ໃນຕອນນັ້ນແມ່ກະແບບ ຕອນທິບມາຢູ່ບ້ານໃໝ່ຫັ້ນນະ ຕອນນັ້ນຈັກປີແລ້ວພີ່ນ້ອງ 4-5 ປີຂຶ້ນຫຼັງຫັ້ນນະ ກະຍັງບໍ່ຮອດ 30 ເນາະ. ແມ່ກະຈົ່ມຢາກໃຫ້ແຕ່ງງານແຕ່ງຫຍັງຫັ້ນນະ. ທິບເຄີຍຈື່ຄຳເວົ້າຂອງແມ່ທິບຕັ້ງແຕ່ສະໄໝຍັງນ້ອຍຫັ້ນນະ. ເພິ່ນບອກວ່າ ເວລາເລືອກຜົວນະ ເລືອກຄູ່ຄອງເນາະ ເພິ່ນບອກວ່າເລືອກຄົນທີ່ແບບສຸຂະພາບແຂງແຮງ. ອັນນີ້ເລືອກສຸຂະພາບແຂງແຮງໄວ້ກ່ອນ ຄືແບບຕ້ອງເບິ່ງດີໆວ່າເຂົາບໍ່ເປັນໂລກບໍ່ເປັນຫຍັງ. ແມ່ມີແຕ່ບອກສ່ຳນີ້ເດ້ ຕັ້ງແຕ່ສະໄໝຍັງນ້ອຍ ທິບຍັງຈື່ຂຶ້ນໃຈມາຮອດທຸກມື້ນີ້ແຫຼະພີ່ນ້ອງ. ສຳລັບເລື່ອງນັ້ນເນາະ ຄືຖ້າແບບຢູ່ລາວນີ້ ຄັນບໍ່ມີລູກນີ້ກະຄ່ອນຂ້າງວ່າຍາກໆໄດ໋ ໃນບັ້ນປາຍຊີວິດຫັ້ນນະ. ແມ່ບອກວ່າ ຖ້າພີ່ນ້ອງເບິ່ງ ຫຼືວ່າຫຼານເບິ່ງ ກະເຂົາອາດຈະເບິ່ງຢູ່ ແຕ່ວ່າມັນກະບໍ່ຄືລູກເອງຫັ້ນນະ. ເພິ່ນວ່າຢາກໃຫ້ມີລູກເອງ ຖ້າເຖົ້າມາແລ້ວມັນຈັ່ງບໍ່ລຳບາກ ເພິ່ນວ່າຈັ່ງຊີ້ນະພີ່ນ້ອງ. ເພິ່ນກະຊິຈົ່ມຕະຫຼອດຫັ້ນແຫຼະ. ແລ້ວຕອນນີ້ພໍທິບມາຮອດເລກ 3 ແລ້ວ ທິບກະຄິດຢູ່ຄຳແມ່ເວົ້າຫັ້ນນະພີ່ນ້ອງ. ຖ້າແມ່ນ 35 36 ໄປແລ້ວກະຄືຊິເອົາລູກບໍ່ໄດ້ເນາະ ຄັນມີຄອບຄົວ ເຫັນວ່າມີຄວາມສ່ຽງຫຼາຍຢ່າງຫັ້ນນະ. ແຕ່ຕອນນີ້ຍັງບໍ່ມີວີ່ແວວວ່າຊິມີລູກເດີພີ່ນ້ອງ. ເອົາ ສຳລັບເລື່ອງນີ້ ແລ້ວບັດນີ້ ຄືຢູ່ໃນລາວນີ້ ມັນບໍ່ໄດ້ມີແບບສູນພັກຄົນຊະລາໃດ໋ພີ່ນ້ອງ. ແຕ່ວ່າທິບຫາກະເຫັນຕັ້ງຄຳຖາມຂຶ້ນມານີ້ແຫຼະວ່າ ເຮືອນພັກຄົນເຖົ້າແກ່ຊະລາຢູ່ລາວເຮົາກະມີບໍ່ ຫຼືຜິດກົດໝາຍບໍ່ ຫຼືຜິດກົດໝາຍ ຜິດລະບຽບບໍ່ ຫາກຈະກໍ່ຕັ້ງຂຶ້ນມາເປັນທຸລະກິດເນາະ. ອັນນີ້ກໍຄືວ່າຖ້າມີຄົນຊິມາລົງທຶນເຮັດບ້ານພັກຄົນຊະລານີ້ ມັນຊິເຮັດໄດ້ບໍ່? ນີ້ ທິບກໍເລີຍສົນໃຈພີ່ນ້ອງ. ແລ້ວບັດນີ້ເຮົາກໍຊິມາເບິ່ງວ່າ ແຕ່ລະຄວາມຄິດເຫັນນະ ເພິ່ນຄິດຈັ່ງໃດກັບຄຳຖາມ ຫຼືວ່າຫົວຂໍ້ນີ້ ມີຢູ່ 170 ລາຍການດ້ວຍກັນເນາະ. ເອົາມາເບິ່ງຫົວຂໍ້ ມາເບິ່ງຄົນທີໜຶ່ງວ່າເພິ່ນຄິດຈັ່ງໃດ. ຄວາມຄິດທີໜຶ່ງ ຖ້າເຮົາຄິດວ່າເຮົາມີຄວາມຮັບຜິດຊອບໄດ້ດີ ກະຖືວ່າເປັນຄວາມຄິດທີ່ດີຫຼາຍເດີ ເພາະບ້ານເຮົາຍັງບໍ່ມີເທື່ອ ເພາະມັນເປັນການດີຕໍ່ສັງຄົມຫຼາຍໆ. ຊົມເຊີຍນຳ ຖ້າຊິເປີດເປັນທຸລະກິດນະ ໄດ້ບຸນຫຼາຍນຳອີກເຈົ້າ. ອັນນີ້ຄວາມຄິດທີໜຶ່ງເນາະ. ບັດນີ້ມາເບິ່ງຄວາມຄິດຕໍ່ມາ. ຖ້າເປັນໄປໄດ້ ເຮັດເປັນຄ້າຍໆກັບໂຮງຮຽນຜູ້ສູງອາຍຸແຮ່ງດີເນາະແອັດ. ພ້ອມນັ້ນ ເພິ່ນຈຶ່ງໄດ້ພົບໜ້າພໍ້ຕາກັບໝູ່ໃໝ່ ເຮັດໃຫ້ບໍ່ເຫງົາ ຈິດໃຈຂອງເພິ່ນກະດີໄປນຳ. ແຖມລູກກໍໄດ້ເຮັດວຽກເຕັມທີ່ ບໍ່ຕ້ອງຫ່ວງໜ້າພະວົງຫວັງ. ນີ້ກະເພື່ອຜູ້ບໍ່ມີຄົນເບິ່ງແຍງເພິ່ນຢູ່ຕະຫຼອດເວລາ. ແຕ່ລູກພັດຕ້ອງເຮັດວຽກປະຈຳວັນ ແບບວ່າພາກແລ້ວກໍຮັບກັບບ້ານ ຂາຍໂຮງຮຽນເດັກນ້ອຍ. ນີ້ເປັນຄຳຖາມສ່ວນໜຶ່ງແລກປ່ຽນນຳຜູ້ເພິ່ນຄິດວ່າເໝາະສົມຫຼືບໍ່ ອັນນັ້ນບັນຫາໜຶ່ງ. ສຳລັບຜູ້ເພິ່ນມີລູກຫຼານໜ້ອຍຄົນ ທີ່ເວົ້າມາຂ້າງເທິງ ຜິດພາດປະການໃດຂໍໂທດຂໍອະໄພຫຼາຍໆ. ແລ້ວກໍມີຄົນທີ່ມາກົດວ່າຄິດຄືກັນ. ຄຳຄິດເຫັນຕໍ່ມາ ເຫັນດີໃຫ້ມີບ່ອນພັກເຊົາໃນອະນາຄົດ ຈຶ່ງບໍ່ເປັນພາລະລູກຫຼານ. ຄຳຄິດເຫັນຕໍ່ມາອີກ ເຫັນດີເດີ ເຮັດເລີຍ ຊິໄດ້ຝາກເນື້ອຝາກໂຕ. ຫັ້ນເດ ພີ່ນ້ອງ ມີຄົນສົນໃຈຄືກັນ. ເຫັນວ່າຊິເຮັດຢູ່ທາງນາຊາຍທອງ ບໍ່ແນ່ໃຈ. ອໍ ອັນນີ້ມີຂ່າວມາວ່າ ອາດຈະມີຄົນທີ່ຈະມາລົງທຶນເຮັດແລ້ວທາງນາຊາຍທອງ ເມືອງນາຊາຍທອງນັ້ນເອງ. ມີຂໍ້ມູນເພີ່ມຕື່ມ ແນະນຳແອດແດ່ ເພາະຊິວາງແຜນໄວ້ຍາມເຖົ້າ. ຄຳຄິດເຫັນຕໍ່ມາ ຖ້າເປີດເປັນເຮືອນພັກຄົນຊະລາແລ້ວຮັບພະນັກງານເບິ່ງແຍງເພິ່ນ ຄົນລາວເຮົາກໍຈະມີວຽກເຮັດ ຫຼຸດຜ່ອນການວ່າງງານ. ຜິດພາດ ຫຼື ຜິດໃຈຈຸດໃດຕ້ອງຂໍອະໄພ. ຄຳຄິດເຫັນຕໍ່ມາ ມີກໍດີສຳລັບຜູ້ສູງອາຍຸບາງກຸ່ມທີ່ບໍ່ມີຄອບຄົວລູກຫຼານດູແລເບິ່ງແຍງ ແຕ່ກໍອາດຈະມີຄ່າໃຊ້ຈ່າຍຫຼາຍເຕີບ. ຖ້າມີດີເລີຍ, ຂ້ອຍຄົນໜຶ່ງທີ່ເຄີຍຄິດໄວ້ວ່າຈະໄປຢູ່ບ້ານພັກຄົນຊະລາ. ເຫັນດີນຳເດີ ເພາະຖ້າມັນສະດວກສຳລັບຄົນທີ່ບໍ່ມີລູກ ເວລາດູແລເຮັດເປັນລາຍລາຄາ ເພື່ອໃຜສະດວກຢູ່ແບບໃດຕາມເງື່ອນໄຂ. ອໍ ອັນນີ້ເພິ່ນຄືຊິແມ່ນວ່າເຮັດແບບລາຍທາງເລືອກເນາະ. ກໍລະນີວ່າລາຄານີ້ໄດ້ສະຫວັດດີການຫຍັງແດ່ ລາຄານີ້ໄດ້ສະຫວັດດີການຫຍັງແດ່ ເພື່ອຄົນງົບໜ້ອຍງົບຫຼາຍ ໜ້າຈະປະມານນັ້ນ. ເບິ່ງຄຳຄິດເຫັນຕໍ່ມາ ມີກໍດີຫຼາຍດ້ານ ຜູ້ເຖົ້າບໍ່ເຫງົາ ລູກຫຼານໄປຢູ່ຫາກິນປົກກະຕິ ແຕ່ຕ້ອງປະເມີນຄ່າໃຊ້ຈ່າຍເທົ່າໃດ ຄ່າທີ່ພັກ ອາຫານ ກວດບຳບັດສຸຂະພາບ ພະນັກງານຈະມາດູແລ ຊິເອົາຫາຍາກ ບໍ່ຄືລ້ຽງເດັກ. ຫາຄົນມາລ້ຽງຜູ້ເຖົ້າຍາກກວ່າລ້ຽງເດັກອີກບໍ່ພີ່ນ້ອງ? ຊິເອົາແມ່ໄປຝາກ ຈົ່ມດຸຫຼາຍ. ແລ້ວກໍມີແອດມິນເພິ່ນມາຕອບ ເພິ່ນວ່າ ເຂົາຊິບໍ່ໃຫ້ເປີດກະຍ້ອນແນວນີ້ບໍ່ຈັກ. ເຫັນດີ. ນີ້ຄຳຄິດເຫັນຕໍ່ມາ ຄຳຄິດເຫັນຕໍ່ມາອີກ ດີໆ ເຮັດໄດ້ຊົມເຊີຍ ໄດ້ບຸນຫຼາຍມະຫາສານໂລດແລ້ວ. ຄຳຄິດເຫັນຕໍ່ມາ ຄິດວ່າຕ້ອງໄດ້ຖ້າພ້ອມຕາມເງື່ອນໄຂ. ຄຳຄິດເຫັນຕໍ່ມາ ບໍ່ຜິດຖ້າຈະສ້າງ. ຄິດຄືກັນໄດ໋ແອດ. ນີ້ມີແຕ່ຄົນເຫັນດີໃຫ້ເປີດເນາະ. ເຫັນດີ ຂ້ອຍຜູ້ໜຶ່ງຕອນເຖົ້າຊິໄປຢູ່ ເພາະບໍ່ມີລູກ. ຢາກໃຫ້ມີໄວ້ຮອງຮັບຕອນເຖົ້າຄືຊິດີສຸດ. ມີຄົນສົນໃຈມາລົງທຶນຢູ່ຫຼວງພະບາງ. ອັນນີ້ບໍ່ແນ່ໃຈວ່າເພິ່ນເວົ້າວ່າມີຄົນສົນໃຈຊິມາຫຼວງພະບາງ ມາເຮັດຢູ່ຫຼວງພະບາງບໍ່ ຫຼືຈັ່ງໃດ? ກໍ່ຕັ້ງເດີ ບຳນານລະຊິໄປ. ເຄີຍຄິດຄືກັນແອດ ແຕ່ຄົງຕ້ອງລໍຖ້າ. ຈັດໆ ໄດ້ແທ້ ເຮົາກະຍື່ນຄຳຮ້ອງລະວ່າເຮັດເດີ. ຢາກໃຫ້ມີເອື້ອຍຜູ້ໜຶ່ງທີ່ຢາກເຮັດທຸລະກິດໂຕນີ້ ແຕ່ຄືໄດ້ຂໍ້ມູນວ່າຍັງບໍ່ທັນອະນຸຍາດໃຫ້ເຮັດ. ນີ້ ອັນນີ້ບໍ່ແນ່ໃຈເດີ. ເຫັນດີເດີ ຢາກໃຫ້ມີ. ເຫັນດີຊົມເຊີຍແນວຄິດ. ຖ້າມີຈະດີສຸດເລີຍ. ຖ້າມີບອກແດ່ເດີ. ເຫັນດີນຳ. ການມີບ້ານພັກຄົນຊະລາຈະເປັນທາງເລືອກໃຫ້ກັບຄົນທີ່ວາງແຜນໄວ້ຍາມເຖົ້າແກ່ມາ. ຖ້າສຶກສາຈາກຫຼາຍປະເທດ, ບ້ານພັກຄົນຊະລານອກຈາກເປັນທີ່ພັກ ຍັງເປັນສູນລວມກິດຈະກຳສຳລັບຄົນມີອາຍຸລຸ້ນດຽວກັນ. ຕອນນີ້ຂ້ອຍ 30 ມີຄວາມຄິດຢາກໄປຢູ່ບ້ານພັກຄົນຊະລາຍາມບຳນານ ເພາະບໍ່ຢາກມີຊີວິດລໍຖ້າໂມງເລີກວຽກ. ຢາກພົບໝູ່ ເຮັດກິດຈະກຳເດີນທາງທ່ອງທ່ຽວເປັນໝູ່ຄະນະ. ຄິດວ່າເປັນບັ້ນປາຍຊີວິດຄືຊິບໍ່ເຫງົາ ແລະ ລູກຈະໄດ້ບໍ່ຕ້ອງກັງວົນວ່າພໍ່ແມ່ຢູ່ເຮືອນກິນເຂົ້າລະບໍ່ ຈະກິນຫຍັງ ຈະເກີດຫຍັງຂຶ້ນບໍ່. ລູກຈະມີສະມາທິໃນການເຮັດວຽກ. ມາຮອດຍຸກນີ້ ຢ່າວ່າແຕ່ລ້ຽງພໍ່ແມ່ ລ້ຽງຕົວເອງ ແລະ ລູກວ່າໜັກແລ້ວ. ເລີຍຄິດຢາກຫາທາງອອກທີ່ບໍ່ເພີ່ມພາລະໃຫ້ລູກ. ຂອບໃຈທີ່ອ່ານຈົນຈົບ. ແລ້ວກໍມີຄົນມາຄອນເຟີມວ່າຄິດຄືກັນ. ຄິດຄືກັນ, ບ່ອນຂ້ອຍຢູ່ໃກ້ກັບສູນ ເປັນຂອງເອກະຊົນ ມີຫຼາຍແບບໃຫ້ຂຶ້ນກັບເງິນ, ໃຫ້ເລືອກຂຶ້ນກັບເງິນ. ຈ່າຍຫຼາຍກະໄດ້ຢູ່ສຸກສະບາຍ, ຈ່າຍໜ້ອຍກະໄດ້ກຸ້ມຕົນເອງເປັນຫຼັກ. ຫາກແຕ່ຢູ່ຮ່ວມກັນ ມີກິດຈະກຳຫຼາຍຢ່າງ, ເບິ່ງແລ້ວກະມ່ວນດີ ບໍ່ເຫງົາ. ຂອງລັດຍັງບໍ່ມີ ເພາະເພິ່ນບໍ່ມີງົບປານນັ້ນດອກ. ເບິ່ງແຕ່ສູນເດັກກຳພ້າຍັງຊິບໍ່ຫຼອນລະ. ການເຮັດສູນເບິ່ງແຍງຄົນເຖົ້າຄ່າໃຊ້ຈ່າຍຫຼາຍ ແລະ ຕ້ອງມີແພດປະຈຳ, ຄົນຊິເຂົ້າມາເບິ່ງຜູ້ເຖົ້າກໍຕ້ອງມີຄວາມຮູ້ ຄວາມພະຍາຍາມຂັ້ນຕົ້ນອີກ. ນີ້ຍັງບໍ່ເວົ້າອາຫານການກິນຂອງແຕ່ລະຄົນ, ຄົນເຮັດໄດ້ກໍສຸດຍອດໂລດແຫຼະ, ເປັນແຫ່ງທຳອິດຂອງລາວ. ໄດ້ຍິນພໍ່ຄ້າຂາຍດິນຢູ່ແຖວຫົວຊຽງ ວ່າໂຮງໝໍກະເສມລາດກຳລັງເຮັດຢູ່ແຖວນັ້ນ, ບໍ່ຮູ້ວ່າແມ່ນບໍ່ແມ່ນເດີ. ໄດ້ຍິນພໍ່ຄ້າດິນເວົ້າວ່າ ຖ້າມີຄົນລາວເຮັດ ກະຊິມີຄົນເອົາພໍ່ແມ່ໄປຢູ່ບໍ່? ຄົນລາວເຮົາສ່ວນຫຼາຍແມ່ນຮັກພໍ່ແມ່, ເປັນຂ້ອຍກໍບໍ່ໃຫ້ພໍ່ແມ່ໄປຢູ່ ນອກຈາກພໍ່ແມ່ເຖົ້າແຮງ, ລູກເຕົ້າເຮັດວຽກບໍ່ມີຄົນດູແລອີ່ຫຼີ. ບໍ່ຈັກເນາະ, ອີກຢ່າງສະຖານທີ່ແບບນັ້ນ ເພິ່ນກໍມີກິດຈະກຳໃຫ້ພໍ່ແມ່ມີຄວາມສຸກ, ຕົກຄ່ຳມາກໍໄປຮັບມານອນເຮືອນຄືເກົ່າ, ຊິຄືໄປໂຮງຮຽນຫັ້ນນະ. ຄັນມີແບບນັ້ນຄືຊິດີຢູ່, ເຮືອນກໍບໍ່ມີຄົນເບິ່ງໃຫ້ພໍ່ແມ່ໄປຫຼິ້ນໄປມ່ວນນຳໝູ່ໄວ ເພິ່ນຄືຊິມີຄວາມສຸກ, ແຕ່ສະຖານທີ່ນັ້ນຕ້ອງຄົບວົງຈອນເລື່ອງຄວາມສະດວກ, ແພດໝໍ, ຫ້ອງປິ່ນປົວສຸກເສີນ, ລົດນຳສົ່ງໂຮງໝໍ, ອຸປະກອນການຟື້ນຟູຊີບໃຫ້ຄົບຖ້ວນຈະດີທີ່ສຸດ. ນີ້ກໍເປັນຄວາມຄິດເຫັນທີ່ດີ. ຄວາມຄິດເຫັນຕໍ່ມາ, ຄິດວ່າດີ ແລະ ມີປະໂຫຍດຫຼາຍ, ທາງພາກລັດເພິ່ນຄວນພິຈາລະນາ. ບ້ານເຮົາບໍ່ມີ ຍ້ອນສ່ວນຫຼາຍບໍ່ມີສະຫວັດດີການຄຸ້ມຄອງ, ລັດບໍ່ໄດ້ຊ່ວຍເຫຼືອ. ສົມຄວນມີ ເພາະປະຊາກອນຄົນເຖົ້ານັບມື້ນັບເພີ່ມຂຶ້ນເລື້ອຍໆ ຄືປະເທດທີ່ກຳລັງພັດທະນາແລ້ວ, ຢ່າງໜ້ອຍກໍເປັນຕົວເລືອກໃຫ້ກັບຜູ້ຊົມໃຊ້ຕາມສະພາບເງື່ອນໄຂ. ເຮັດໂລດ, ຂ້ອຍມີແຜນຢາກຢູ່ຄົນດຽວ. ເອົ້າ ຢາກຢູ່ຄົນດຽວນີ້ຕ້ອງຢູ່ເຮືອນເດ້ເນາະ. ຄັນໄປຢູ່ບ່ອນນັ້ນໜ້າຈະໄດ້ຢູ່ລວມ. ຢາກໃຫ້ມີບ່ອນບຳບັດ ຫຼື ບ່ອນພັກພິງຄົນເປັນອໍທິສຕິກ. ຕ້ອງໃຫ້ພາກລັດເປັນຜູ້ເລີ່ມຕົ້ນ ຈຶ່ງຄ່ອຍຫັນປ່ຽນມາເປັນພາກທຸລະກິດ. ໄປເຮັດຢູ່ການຄ້າເດີ, ອອກໃບດຳເນີນທຸລະກິດຄັກແນ່ ພາຍໃນເຂົາຍຸບແລ້ວ. ຖ້າມີສູນເບິ່ງແຍງຜູ້ເຖົ້າເຫັນດີນຳເດີ, ຊົມເຊີຍ. ຂ້ອຍຊິຖ້າໃຊ້ບໍລິການ, ເປັນຄວາມຄິດທີ່ດີ, ເຮັດເລີຍ, ດີໃດ໋. ເຫັນດີ, ເຫັນດີນຳ, ເຮັດໂລດ. ຢາກໃຫ້ມີຄົນເຖົ້າມາ ຊິໄປຢູ່ກັບໝູ່ຂ້ອຍ. ບຸນຄຸນພໍ່ເຖົ້າພູເຂົາກ້າ, ບຸນຄຸນແມ່ເຖົ້າຟ້າກັບດິນ. ເຖົ້າມາຢາກນັ່ງຢູ່ຮົ້ວສວນ, ເຮັດນັ້ນເຮັດນີ້ບໍ່ໄດ້, ກະນັ່ງນອນເບິ່ງຕົ້ນໄມ້ໃບຫຍ້າຕາມຊາມຕາຍ, ເພິ່ນວ່າ. ວາງແຜນກະສຽນໄວ້ແບບນັ້ນ, ສ່ວນລູກຊິລ້ຽງ ຫຼື ບໍ່ລ້ຽງ ກະຈ້າງຄົນມາແຕ່ງເຂົ້າໃຫ້ກິນ. ມື້ໃດບໍ່ໄດ້ຕື່ນຂຶ້ນມາເບິ່ງລູກ ສະແດງວ່າກັບບ້ານເກົ່າເທົ່ານັ້ນແຫຼະ, ວົງຈອນຊີວິດ. ເຫັນດີນຳເດີ, ເພາະຍຸກໃນປັດຈຸບັນລູກໄປວຽກຫາເງິນບໍ່ມີຜູ້ເບິ່ງແຍງ, ຂ້ອຍຊິຈອງໄວ້ຢູ່ເອງ. ແຮ່ງດີຖ້າຫາກມີນະ, ຊົມເຊີຍເປັນຄວາມຄິດທີ່ດີ, ເຫັນດີນຳເດີ. ຖ້າເປັນໄປໄດ້ກໍຖືວ່າເປັນແນວທາງທີ່ດີ. ມັນຈັດຢູ່ໃນວຽກສະຫວັດດີການສັງຄົມ, ຈະໄປຢູ່ນຳ. ໂອ້ ມີຂໍ້ຄວາມນີ້ເພິ່ນສະແດງໄວ້ຫຼາຍເລີຍ. ສະຖານທີ່ພັກອາໄສສຳລັບຜູ້ສູງອາຍຸ ຫຼື ຜູ້ເຖົ້າຊະລາ, ເຊິ່ງໃຫ້ບໍລິການດ້ານທີ່ຢູ່ອາໄສ, ດູແລສຸຂະພາບ ແລະ ການຊ່ວຍເຫຼືອໃນຊີວິດປະຈຳ. ໜຶ່ງ ບໍລິການຕົ້ນຕໍ, ທີ່ພັກອາໄສມີເງື່ອນໄຂເໝາະສົມ, ອາຫານມີປະໂຫຍດ ແລະ ເໝາະສົມກັບສຸຂະພາບ, ການດູແລສຸຂະພາບຂັ້ນພື້ນຖານ, ຢາ, ການຟື້ນຟູຮ່າງກາຍ. ສອງ ສິ່ງອຳນວຍຄວາມສະດວກ, ຫ້ອງນອນ, ຫ້ອງນ້ຳ ແລະ ເຄື່ອງໃຊ້ສະດວກສະບາຍ, ພື້ນທີ່ພັກຜ່ອນ ແລະ ຫຼິ້ນກິລາ, ລະບົບຄວາມປອດໄພ ເຊັ່ນ ປຸ່ມເຕືອນໄພ, ການຊ່ວຍເຫຼືອດ່ວນ. ສາມ ກິດຈະກຳ ແລະ ການສົ່ງເສີມສຸຂະພາບ, ກິດຈະກຳທາງສັງຄົມເພື່ອຫຼຸດຜ່ອນຄວາມອິດເມື່ອຍ, ການອອກກຳລັງກາຍແບບເໝາະສົມ, ການບຳບັດດ້ານຈິດໃຈ ແລະ ອາລົມ, ມີຜູ້ຊ່ຽວຊານດູແລຢູ່ຕະຫຼອດເວລາ, ມີໝູ່ຮ່ວມອາຍຸເພື່ອເວົ້າລົມແລກປ່ຽນປະສົບການ, ຄວາມປອດໄພ ແລະ ຄວາມສະດວກໃນການໃຊ້ຊີວິດ. ໝົດເນາະ ສຳລັບຄວາມຄິດນັ້ນ. ຄວາມຄິດຕໍ່ມາ ເປັນແນວຄິດທີ່ດີ. ເຄີຍມີນາຍທຶນຢາກເຮັດ, ຕອນນັ້ນເພິ່ນວ່າບໍ່ອະນຸຍາດ, ເປັນການສົ່ງເສີມໃຫ້ລູກລະຖິ້ມພໍ່ແມ່. ອັນນີ້ກະເປັນຄວາມຄິດເຫັນໜຶ່ງທີ່ແຕກຕ່າງ. ມີກໍດີເດີ, ດຽວນີ້ມີຫຼາຍໆຄົນບໍ່ມີລູກ ແລະ ບາງຄົນມີລູກແຕ່ລູກບໍ່ລ້ຽງ ຫຼື ບໍ່ມີເວລາ. ຄົນລາວຈະໄດ້ວາງແຜນບັດເຖົ້າເກັບເງິນໄວ້ຫຼາຍໆ, ບັດເຖົ້າມາກໍບໍ່ມີໃຜລ້ຽງ, ຈະໄດ້ມີເງິນຈ່າຍແຕ່ໃຫ້ບ້ານພັກຄົນຊະລາ. ຊຸມື້ນີ້ຄົນຢາກເຮັດທຸລະກິດແບບນີ້ເພື່ອຫາເງິນຫຼາຍແລ້ວ, ເງິນທີ່ໄດ້ກະເງິນຟຣີທີ່ໄດ້ມາຈາກການບໍລິຈາກຊ່ວຍເຫຼືອ ເຊັ່ນ ບ້ານເດັກກຳພ້າ, ສູນກູ້ໄພ. ກໍລະນີບ້ານພັກຄົນຊະລາຈະເປັນໃນຮູບແບບ ໂຮງຮຽນລ້ຽງເດັກ, ຄົນໃນຄອບຄົວຕ້ອງຈ່າຍເພື່ອໃຫ້ທາງສູນດູແລ ແລະ ຖ້າເຮັດໄດ້ອີກແບບໜຶ່ງກໍຄື ຄົນແກ່ຊະລາຢູ່ຟຣີ ມັນບໍ່ຕ່າງຫຍັງກັບສູນກູ້ໄພບ້ານເດັກກຳພ້າຢູ່. ຢ່າສູ່ມາຖຽງເທາະ ໃຜໆກໍຮູ້ທັງນັ້ນ. ຄັນໂປ່ງໃສ ລະເປີດຮັບບໍລິຈາກ ແລະ ການເຄື່ອນໄຫວການເງິນ ອອກມາເບິ່ງໂລດ ຊິບໍ່ແຈບນະ. ກໍລອງເບິ່ງປະເທດທີ່ມີການແຂ່ງຂັນສູງ ລູກຫຼານບໍ່ມີເວລາເບິ່ງແຍງ ກໍເອົາໄປຝາກໄວ້ສູນແກ່. ບ້ານເຮົາສະພາບແຂ່ງຂັນນັບມື້ໄປລ່ວງນັ້ນ ລູກຫຼານກໍມີເວລາຈຳກັດ. ເຮັດລະບອກແດ່ເດີ ແອັດຂ້ອຍກັບໝູ່ຊິຖອນເງິນໄວ້ບັດຈຸຂ້ອຍເຖົ້າ. ສະໜາມ ຫຼື ຟາມໄກ່ ຄອກງົວ ຂັງຄວາຍ ແມ່ນໝົດ. ອັນນີ້ຈັກເພິ່ນເວົ້າຫຍັງ. ດີສຸດ ເພາະວ່າພໍ່ກັບແມ່ຂ້ອຍຈັ່ງມີໝູ່ ເພາະໝູ່ລຸ້ນດຽວກັນຕາຍໝົດແລ້ວ. ອີກຢ່າງລູກຫຼານກໍໄປຮຽນໄປເຮັດວຽກໝົດ ໄດ້ຢູ່ສອງເຖົ້າ ວັນເສົາອາທິດຈຶ່ງໄປຮັບເຮືອນ. ບາງເທື່ອຂ້ອຍເອງຊິໄປພັກເວລາເຖົ້າ ບໍ່ຢາກໃຫ້ລູກຫຼານຍາກນຳ ບໍ່ໜ້າຈະມີເທື່ອ. ຖ້າສ້າງຕັ້ງຂຶ້ນມາ ມັນຄືຄວາມສະໝັກໃຈຂອງຜູ້ຢູ່ອາໄສ ບໍ່ບັງຄັບ. ເຫັນດີຢາກໃຫ້ມີແທ້ ເພື່ອຄົນທີ່ບໍ່ມີລູກຕອນເຖົ້າຈຶ່ງໄດ້ເພິ່ງພາ ຫຼື ບາງຄົນມີລູກແລ້ວແຕ່ລູກບໍ່ໄດ້ເບິ່ງ ເຮົາຈະໄດ້ເບິ່ງແຍງຕົວເອງ ແລ້ວກໍຕ້ອງໄປນອນບ່ອນນີ້ລະ. ອັນນີ້ເຫັນດີເດີ ຕ້ອງໄປຖາມຜູ້ຮູ້ກົດໝາຍຈຶ່ງຈະໄດ້ຄຳຕອບ. ຖ້າຫາກມີຜູ້ເຖົ້າຈະຕ້ອງໄປສະໝັກໃຈດ້ວຍຕົວເອງ ໂດຍບໍ່ມີການບັງຄັບຈາກລູກຫຼານ ຫຼື ຜູ້ໃດຜູ້ໜຶ່ງ ແລະ ກໍໄດ້ຮັບຄວາມເຫັນດີຈາກລູກຫຼານພີ່ນ້ອງ ໂດຍຮັບການກວດກາຢັ້ງຢືນຈາກອົງກອນປົກຄອງຄັກແນ່ ເພື່ອກຳຈັດຊ່ອງວ່າງການປະຖິ້ມພໍ່ແມ່. ດີແທ້ລູກຫຼານເບິ່ງແຍງໄດ້ກໍຈະດີທີ່ສຸດ ເພາະຮີດຄອງວັດທະນະທຳລາວເຮົາ ລູກຕ້ອງເບິ່ງແຍງພໍ່ແມ່ ຜູ້ໃຫ້ກຳເນີດ. ຜູ້ເຖົ້າບໍ່ຢາກເຂົ້າຢູ່ລວມ ລູກສ້າງເຮືອນໃໝ່ຫຼັງໃຫຍ່ງາມ ເພິ່ນຍັງບໍ່ໄປນອນນຳ ຂໍຕາຍຢູ່ເຮືອນຕົວເອງນີ້ແຫຼະ. ຖືກໃຈຄົນບໍ່ມັກລ້ຽງພໍ່ແມ່ໂລດແຫຼະ. ພໍດີຖືກໃຈຄົນລູກຫຼານຍຸກນີ້ ຜູ້ຖືກໃຈຄືຜູ້ເຖົ້າ ເພາະຢູ່ໃສກໍບໍ່ທໍ່ເຮືອນຕົວເອງ. ລູກຫຼານຕົວເອງ ຍອມຮັບວ່າສັງຄົມທຸກມື້ນີ້ ລູກຫຼານກໍບໍ່ຢາກຄືເກົ່າ ເຊິ່ງກໍມີສາເຫດໃນແງ່ລົບ ແລະ ແງ່ບວກ. ຕາມທັດສະນະຂ້ອຍເດີ ຜິດຖືກຂໍອະໄພ. ຢ່າເຮັດເທາະ ຈະເຮັດໃຫ້ຄົນທີ່ຮັກພໍ່ແມ່ໜ້ອຍລົງ ຈະໄປເພີ່ມພາລະໃຫ້ສັງຄົມຫຼາຍຂຶ້ນ. ຄັນຊິເຮັດແທ້ ກະເຮັດບ່ອນພັກພາອາໄສໃຫ້ເດັກທີ່ພໍ່ແມ່ເກີດແລ້ວຖິ້ມຊະຊາຍຈະດີກວ່າ. ມີກະດີເດີ ຜູ້ບໍ່ມີລູກໄດ້ມີບ່ອນເພິ່ງ ຜູ້ມີລູກແຕ່ຖ້າລູກເຂົາຍາກບໍ່ມີເວລາດູແລ ເຮົາກະຂາຍຊັບສິນໄປຢູ່ບ້ານພັກຄົນຊະລາກະດີ. ຖ້າຄິດໄປໃນທາງທຸລະກິດ ແລະ ບໍ່ຢາກຄັກປານໃດ ກໍຕັ້ງຂຶ້ນມາເລີຍ ຊິເອົາຜົວໄປຝາກເອົາ. ຢາກໃຫ້ມີ ຢາກໃຫ້ກໍ່ຕັ້ງເຮືອນພັກຄົນເລ່ລ່ອນນຳເດີແອັດ. ຕອນນີ້ຄົນເລ່ລ່ອນນຳບ້ານເມືອງເຮົາເລີ່ມເພີ່ມຂຶ້ນຫຼາຍ. ອັນນີ້ທີ່ບໍ່ຮູ້ເນາະວ່າມີຄົນເລ່ລ່ອນຢູ່ບ້ານເຮົາ. ສ່ວນຫຼາຍກະເຫັນແຕ່ຄົນສະຕິບໍ່ດີ ແຕ່ວ່າຄົນເລ່ລ່ອນທົ່ວໄປນີ້ມີບໍ່ ທີ່ວ່າບໍ່ມີບ້ານຢູ່? ເຫັນດີ ຢາກໃຫ້ມີ ເຫັນດີນຳເດີ ຊົມເຊີຍ. ເຮັດຄືໂຮງຮຽນລ້ຽງເດັກ ໄປສົ່ງເຊົ້າຮັບແລງ ເຮັດໃຫ້ຜູ້ເຖົ້າບໍ່ຫຼົງບໍ່ເຫງົາ ລູກຫຼານມີເວລາເຮັດວຽກເຕັມທີ່ ເປີດມື້ໃດຈະໄປໃຊ້ບໍລິການ. 3 ເດືອນແລ້ວທີ່ໄດ້ເຂົ້າຮ່ວມກອງປະຊຸມຢູ່ໂຮງແຮມຄາດພາສາ ບໍ່ແມ່ນເຂົ້າພາສາບໍ? ປຶກສາຫາລືກ່ຽວກັບເລື່ອງນີ້ ເພິ່ນຈະມີແຜນເຮັດການດູແລຜູ້ສູງອາຍຸ ແລະ ຄົນພິການ ສ່ວນກົດໝາຍຄຸ້ມຄອງໜ້າຈະກຳລັງທົບທວນ ຂອງເອກະຊົນເລີຍໜ້າຈະບໍ່ໄດ້ ຕ້ອງເປັນຂອງລັດທີ່ມີເອກະຊົນບໍລິຫານ. ຄິດຢາກເຮັດຢູ່ ຖ້າເຮັດຊິມີຄົນບໍ່ເນາະ? ຄົນຂໍທານທີ່ຍັງໜຸ່ມນ້ອຍ ຮ່າງກາຍສົມບູນ ຢາກໃຫ້ແກ້ໂຕນີ້ນຳແດ່. ຕ້ອງໄດ້ເບິ່ງຫຼາຍໆດ້ານໃສ່ນຳກັນ ບໍ່ຜິດກົດໝາຍດອກ. ຂ້ອຍກໍຜູ້ໜຶ່ງທີ່ສົນໃຈ ແຕ່ກໍຄາເລື່ອງທຶນ. ຢາກໃຫ້ສ້າງຄົນເຖົ້າຈະໄດ້ມີໝູ່ ເພາະລູກຫຼານບໍ່ມີເວລາຢູ່ນຳ. ຂໍຖາມບ່ອນມີເດັກກຳພ້າແດ່ໃນນະຄອນຫຼວງ. ຂ້ອຍຄິດວ່າຖ້າສົນໃຈເຮັດບົດວິພາກເສດຖະກິດ ສະເໜີຕໍ່ກະຊວງແຮງງານ ແລະ ສະຫວັດດີການສັງຄົມຄືຊິໄດ້, ແຕ່ເຮັດເປັນທຸລະກິດແບບນີ້ ບ້ານເຮົາຈະມີຜູ້ໄປຢູ່ບໍ່? ເພາະຄົນມີເງິນມີຖານະ ລູກຫຼານຄືຊິບໍ່ປ່ອຍໃຫ້ໄປຢູ່. ຖ້າເປັນຄົນທຸກຍາກ ຊິເອົາເງິນໃສມາໃຫ້ຄ່າບໍລິການ? ຄືຢູ່ຕ່າງປະເທດແມ່ນໃຊ້ງົບປະມານຂອງລັດຖະບານເກື້ອກູນຈຶ່ງເຮັດໄດ້. ຖ້າເປັນການລົງທຶນເພື່ອຜົນກຳໄລ ຍັງຊິຍາກຢູ່ບ້ານເຮົາໃນປັດຈຸບັນ. ຖ້າມີຄືດີເລີຍ, ສົນໃຈໃຊ້ບໍລິການຄືກັນເດີ້. ລອງໄປສຶກສາຂໍ້ມູນຈາກຕ່າງປະເທດເບິ່ງ, ເຊື່ອວ່າຕ້ອງມີເງິນປະກັນສູງພໍສົມຄວນ, ເພາະສິ່ງນັ້ນຄືຊີວິດຄົນໜຶ່ງຄົນ ຫຼື ໜ້າທີ່ພາລະອັນສຳຄັນ. ຫຼາຍຄົນກໍຫຼາຍຄວາມຄິດເຫັນເນາະ. ຄວນມີ ສ້າງກໍດີ ເພື່ອໃຫ້ຜູ້ເຖົ້າທ່ານທີ່ບໍ່ມີບ່ອນໄດ້ຢູ່ພັກເຊົາ ເປັນບ່ອນເຕົ້າໂຮມເພື່ອລະບາຍຄວາມເຫງົາ. ຄິດວ່າມີຄືຊິດີ, ເຖົ້າແກ່ມາຈັ່ງບໍ່ຍາກລູກຫຼານ. ໜ້າສົນໃຈ ແລະ ເຫັນດີນຳ ຖ້າຈະສ້າງຕັ້ງ. ເຫັນດີນຳເດີ້, ເປັນຈັ່ງໃດພາຍໜ້າຊິໄດ້ເພິ່ງພານຳ ເພື່ອຊິບໍ່ເຫງົາຍາມເຖົ້າແກ່. ເຫັນດີໃຫ້ມີ, ຂ້ອຍກໍຄົນໜຶ່ງທີ່ເບິ່ງຫາໄວ້ຍາມເຖົ້າແກ່. ຄົນຢູ່ແຕ່ລະລັດເພິ່ນວ່າແນວໃດ? ໃຫ້ເລີ່ມຈາກວັດບ້ານເຮົານີ້ດີບໍ່? ພາກັນລົງຂັນບຸກຄ້າຍຄືຫ້ອງແຖວ ເພື່ອຜູ້ຢາກນອນມີຫ້ອງນ້ຳ ຂໍສະດວກສະບາຍມາເຝົ້າ ໄປສົ່ງແລງ ໄປຮັບ ໄປເຝົ້າເຊົ້າ ໄປສົ່ງແລງ ໄປຮັບຕອນລິເລີ່ມນີ້. ເພາະເພິ່ນວ່າຢາກໃຫ້ສ້າງຢູ່ໃນວັດເປັນສາລາ ແລະ ມີຫ້ອງນ້ຳ ເວລາຢາກໄປນອນພັກເນາະ ໄປພັກໄວ້ ໄປພັກພໍ່ແມ່ໄວ້ ແລ້ວຕອນແລງໄປຮັບ ອີ່ຫຍັງປະມານນີ້. ມີກໍດີ, ຕໍ່ໄປລູກມີລູກລ້ຽງກໍຊິໄດ້ ໂອ້ຍ ເພິ່ນຂຽນຫຍັງເນາະ. ມີກໍດີ, ຄັນບໍ່ມີລູກລ້ຽງກໍຊິໄປຢູ່ຕອນເຖົ້າ ປະມານນີ້. ຄິດຄືກັນ, ຄິດມາ 4 ປີລະ ທຸລະກິດນີ້ ລັດຖະບານບໍ່ອະນຸຍາດກໍເຮັດບໍ່ໄດ້. ໜ້າຈະໄດ້. ຄວນເຮັດບ້ານພັກຄົນເຖົ້າ ມີເບ້ຍລ້ຽງໃຫ້ພ້ອມ ຈຶ່ງເປັນການດີ. ການທີ່ຈະເຮັດເຮືອນພັກຄົນຊະລາສູງອາຍຸ ຕ້ອງໄດ້ສະເໜີເປັນທາງການເພື່ອຂໍອະນຸຍາດ ເຊັ່ນ ສະເໜີເຖິງການຈັດຕັ້ງເພື່ອຄວາມຖືກຕ້ອງ, ຕ້ອງມີແຫຼ່ງເງິນເພື່ອສະເພາະລ້ຽງດູຄົນສູງອາຍຸ, ຕ້ອງມີບໍລິສັດ ຫຼື ຄົນສະໜັບສະໜູນເປັນຫຼັກ. ຖາມພໍ່ເຖົ້າ ຖາມພໍ່ແມ່ຜູ້ເຖົ້າລະວ່າເພິ່ນຢາກຢູ່ນັ້ນບໍ່? ຂ້ອຍຍັງບໍ່ທັນເຖົ້າ ແຕ່ບໍ່ຄິດຊິຢາກໄປຢູ່, ຢາກຢູ່ເຮືອນເຈົ້າຂອງ ລະຈ້າງຄົນມາລ້ຽງ. ລອງອອກແບບສອບຖາມກັບຜູ້ເຖົ້າເບິ່ງວ່າຢາກໄປຢູ່ບໍ່? ຂ້ອຍຜູ້ໜຶ່ງຊິໄປຢູ່ ເພາະບໍ່ຢາກເປັນພາລະໃຫ້ລູກຫຼານ. ຄືການເຮັດແບບສອບຖາມນີ້ ທິບກໍເຄີຍມີ ບໍ່ແມ່ນບໍລິສັດ ມີຄົນທີ່ເຄີຍຈ້າງທິບໄປເກັບຂໍ້ມູນແບບນີ້ແຫຼະ. ເວລາທີ່ເພິ່ນຈະເຮັດທຸລະກິດ ຕອນນັ້ນເຮັດເປັນນ້ຳອັດລົມນີ້ແຫຼະ. ເພິ່ນກໍໃຫ້ໄປສຳຫຼວດຄວາມຄິດເຫັນອີ່ຫຍັງຫັ້ນນະ ຄືແບບນີ້ເດ້. ເພິ່ນມີຄອມເມັນນີ້ ເພິ່ນວ່າໃຫ້ໄປເຮັດບົດສຳຫຼວດເບິ່ງວ່າຜູ້ເຖົ້າເພິ່ນຊິຄິດຈັ່ງໃດ. ມີຄອມເມັນນີ້ເພິ່ນບອກວ່າມີຢູ່ເດ້ ແຕ່ບໍ່ເປີດເຜີຍ ໝາຍເຖິງວ່າມີບ້ານ ມີບ່ອນຮັບ ມີບ່ອນບ້ານພັກຄົນຊະລາໃນລາວ ແຕ່ບໍ່ເປີດເຜີຍບໍ ຫຼືຈັ່ງໃດ? ຖ້າໃຜຈະເຮັດ ຂໍຮ່ວມທຸລະກິດນຳແດ່ເດີ. ຂ້ອຍກໍສົນໃຈທຸລະກິດນີ້ ເພາະເປັນທຸລະກິດທີ່ໃຈບໍ່ອົດທົນ ຫຼື ຈິດໃຈບໍ່ດີແທ້ເຮັດບໍ່ໄດ້. ນີ້ກໍຄືເປັນຄຳຄິດເຫັນທັງໝົດທີ່ທິບໄດ້ອ່ານໃນມື້ນີ້ພີ່ນ້ອງ ໃນຄລິບນີ້. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄດ້ຟັງໄປໝົດທຸກຄອມເມັນແລ້ວ ກໍຖືວ່າ ເທົ່າທີ່ທິບໄດ້ອ່ານມານີ້ກະ ສ່ວນຫຼາຍກະເຫັນດີວ່າຢາກໃຫ້ສ້າງເນາະ ຄືຄວາມຄິດເຫັນສ່ວນຫຼາຍກະບອກວ່າຢາກໃຫ້ພໍ່ແມ່ຮັບໄປເຊົ້າເຢັນກັບເປັນສ່ວນຫຼາຍ ຄືຖ້າມັນມີຈັ່ງຊີ້ນະ ພໍ່ແມ່ກະຊິບໍ່ເຫງົາ ເພາະວ່າເວລາທີ່ແບບວ່າຕື່ນເຊົ້າມາກິນເຂົ້າກິນນ້ຳ ລູກເຕົ້າກະໄປເຮັດວຽກແມ່ນບໍ່ ກວ່າຊິກັບມາກະແລງ ຫຼາຍຄົນກະຢ້ານພໍ່ແມ່ເຫງົາຢູ່ບ້ານສອງເຖົ້າ ບາງທີກະ ຜູ້ເຖົ້າຄົນດຽວຢູ່. ຖ້າແບບມີບ້ານພັກແບບນີ້ກະ ຖ້າແບບໄປສົ່ງເຊົ້າໄດ້ ແລະ ຕອນແລງໄປຮັບຕອນລູກເລີກວຽກອີ່ຫຍັງ ກະຄືຊິເປັນການດີ. ຄຳຄິດເຫັນສ່ວນໃຫຍ່ເປັນແບບນີ້. ແລ້ວກະຄຳຄິດເຫັນອີກແບບໜຶ່ງທີ່ເພິ່ນ ອັນນັ້ນກະຄືເຫັນດີໃຫ້ສ້າງ ໂດຍສະເພາະກໍຄືຄົນໜຸ່ມສາວທີ່ວ່າບໍ່ທັນໄດ້ອາຍຸສູງ ແຕ່ເພິ່ນວ່າຖ້າສ້າງໄດ້ນີ້ ຕອນເຖົ້ານີ້ເພິ່ນກະຢາກໄປຢູ່ນີ້. ອັນນີ້ສ່ວນຫຼາຍເປັນຄົນໜຸ່ມເດ້ພີ່ນ້ອງທີ່ຄອມເມັນມາ. ແລ້ວກະອີກແບບໜຶ່ງກະສ່ວນໜ້ອຍເນາະ ທີ່ເພິ່ນບອກວ່າບໍ່ເຫັນດີໃຫ້ສ້າງ ເພາະວ່າມັນຈະເປັນແຮງຈູງໃຈໃຫ້ລູກ ຖິ້ມພໍ່ຖິ້ມແມ່ ອີ່ຫຍັງປະມານນີ້. ອັນນີ້ກໍເປັນຫົວຂໍ້ໜຶ່ງທີ່ທິບຢາກມານຳສະເໜີໃນມື້ນີ້ພີ່ນ້ອງ ເພາະວ່າຄືຢູ່ປະເທດລາວ ເທົ່າທີ່ຮູ້ກັນມານີ້ກໍຄືແບບວ່າ ຄັນບໍ່ມີລູກມີເຕົ້ານີ້ກໍຄ່ອນຂ້າງວ່າໃຊ້ຊີວິດຍາກໃນບັ້ນປາຍຂອງຊີວິດ. ຖ້າແມ່ນໂຊກດີບໍ່ເຈັບປ່ວຍຫຍັງກໍຄືຊິບັນຫາໜ້ອຍລົງ, ແຕ່ຖ້າເຈັບປ່ວຍນີ້ກໍຍາກ ຖ້າບໍ່ມີລູກມີເຕົ້າຫັ້ນນະພີ່ນ້ອງ. ຄືມີເຄສໜຶ່ງທີ່ທິບເຄີຍໄປຊ່ວຍເຫຼືອ ກໍຄືແມ່ເຖົ້າວັນຢູ່ບ້ານປ່າຕົງ. ລາວເປັນໝໍຕຳແຍ ແຕ່ກ່ອນນີ້ລາວກໍຊ່ວຍຄົນເກີດລູກຫຼາຍໝົດບ້ານ, ແຕ່ວ່າຕອນລາວບໍ່ມີລູກ ຜົວເສຍຈາກ ລາວກໍໃຊ້ຊີວິດໃນບັ້ນປາຍເຖົ້າແຮງເນາະ ແມ່ເຖົ້າວັນ. ລາວກໍໄດ້ເສຍຊີວິດຄົນດຽວລຳພັງ. ອັນນີ້ກໍເປັນທີ່ໜ້າແບບວ່າກໍຄິດໜັກຢູ່ ສຳລັບຄົນທີ່ຖ້າຊິເຖົ້າໄປແລ້ວບໍ່ມີລູກ ຢູ່ບ້ານເຮົາກໍຊິລຳບາກຢູ່ພີ່ນ້ອງ. ຄົນລາວສ່ວນຫຼາຍກໍເລີຍປູກຝັງກັນວ່າ ຖ້າໃຫຍ່ມາກໍຕ້ອງມີຄອບມີຄົວ ແລ້ວກໍຕ້ອງມີລູກຫັ້ນນະ. ຜູ້ໃດທີ່ແບບວ່າ ບາງຄົນແບບເຂົາເຈົ້າບໍ່ແຕ່ງງານເລີຍ ຈົນຮອດເຖົ້າກໍຊິຍາກແດ່ ລຳບາກແດ່ສ່ວນຫຼາຍ. ແຕ່ຖ້າແບບມີພີ່ນ້ອງ ຍາດພີ່ນ້ອງດີ ລູກຫຼານດີ ເພິ່ນກໍຈະເບິ່ງເນາະ. ກະເປັນຫຼາຍແງ່ມຸມຄືກັນ. ແລ້ວກະອີກແບບໃດອີກ ສ່ວນຫຼາຍນະ ເພິ່ນຢາກໃຫ້ເຮັດເປັນຄ້າຍໆໂຮງຮຽນຫຼາຍກວ່າເນາະພີ່ນ້ອງ. ແລ້ວກະມີຄຳຄິດເຫັນໜຶ່ງທີ່ສົນໃຈ ທີ່ເພິ່ນບອກວ່າ ຄື ຄັນແບບຄົນທີ່ມີຢູ່ມີກິນໃນລາວ ຫຼືວ່າມີຖານະແດ່ ຖ້າພໍ່ແມ່ເຖົ້າມານະ ເພິ່ນກໍຄືຊິບໍ່ຍອມໃຫ້ພໍ່ແມ່ໄປຢູ່ບ້ານພັກຄົນຊະລາແບບນີ້ ຫຼືບໍ່ ຖ້າແມ່ນຄົນທີ່ທຸກຍາກ ເພິ່ນຢາກໄປຢູ່ ແຕ່ວ່າເພິ່ນບໍ່ມີເງິນນະ ຊິຢູ່ໄດ້ຈັ່ງໃດແບບນີ້. ຄຳຄິດເຫັນນີ້ກໍໜ້າສົນໃຈ ເພາະວ່າເທົ່າທີ່ຮູ້ມາເນາະ ເວລາທີ່ຈະໄປຢູ່ບ້ານພັກຄົນຊະລາ ກໍຄືຕ້ອງມີເງິນ ເຂົາເອີ້ນວ່າເງິນໄປຝາກບໍ່ ຫຼືເງິນຈັ່ງໃດພີ່ນ້ອງ ຄືກະຫຼາຍແສນຢູ່ເນາະ ເທົ່າທີ່ທິບໄດ້ສຶກສາມາ ຫຼືວ່າຫຼາຍພັນໂດລາຢູ່ ຖ້າແບບຊິໄປຢູ່ວ່າ ຈ່າຍຈັກປີຈັກປີ ວາງແຜນຢູ່ຈັກປີ ສະຫວັດດີການເລືອກຈັ່ງໃດຫັ້ນນະ ມັນກໍຊິມີຄ່າໃຊ້ຈ່າຍສູງ ເທົ່າທີ່ທິບເຄີຍສຶກສາມາຫຼາຍປີກ່ອນແລ້ວເດ້ພີ່ນ້ອງ. ແຕ່ວ່າຕອນນີ້ກໍບໍ່ໄດ້ສຶກສາມາແລ້ວ ເພາະວ່າບ້ານເຮົານະບໍ່ໄດ້ມີບ້ານພັກຄົນຊະລາເນາະ. ເຮົາກະໄດ້ມາເຫັນຫົວຂໍ້ນີ້ ທິບກໍເລີຍສົນໃຈ ກໍເລີຍຢາກມາແລກປ່ຽນຄວາມຄິດເຫັນກັບພໍ່ແມ່ພີ່ນ້ອງໃນມື້ນີ້. ສຳລັບທິບບໍ ຄິດເຫັນຈັ່ງໃດ? ກະຄິດວ່າມັນກະມີທັງຂໍ້ດີ ແລະ ຂໍ້ເສຍເນາະ. ອັນນີ້ກະເປັນສິ່ງທີ່ຄິດ ກະຈະມີທັງຂໍ້ດີ ແລະ ຂໍ້ເສຍເນາະ. ຫຼຽນກະມີສອງດ້ານສະເໝີຫັ້ນນະພີ່ນ້ອງ. ສຳລັບພີ່ນ້ອງເດ ມີຄວາມຄິດເຫັນຈັ່ງໃດກ່ຽວກັບຫົວຂໍ້ນີ້ ກໍແລກປ່ຽນກັນເຂົ້າມາເດີ ທິບຖ້າອ່ານຢູ່ເດີພີ່ນ້ອງ. ສຳລັບຕອນນີ້ຂໍຕົວລາໄປກ່ອນ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.